ຈາກຄລິບປາກະປ໋ອງທີ່ບໍ່ແມ່ນປາແມັກຄາເຣວ ເຊິ່ງກາຍເປັນຂ່າວໃນປະເທດໄທ, ຫຼ້າສຸດ ອຢ ຂອງໄທໄດ້ເຂົ້າກວດກາໂຮງງານດັ່ງກ່າວ ພ້ອມກັບຍຶດຂອງກາງຫຼາຍກວ່າ 13,000 ກະປ໋ອງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ຫຼາຍຄົນໜ້າຈະໄດ້ເຫັນຂ່າວເນາະ ເພາະວ່າມີແຟນເພຈຢູ່ທາງຝັ່ງລາວຂອງເຮົາກໍນຳສະເໜີຂ່າວນີ້ເຊັ່ນດຽວກັນ, ເຊິ່ງເປັນຂ່າວທີ່ບໍ່ຄ່ອຍເຫັນມາກ່ອນເນາະ, ກໍຄືເປັນຂ່າວທີ່ແປກໆທີ່ວ່າເກີດຂຶ້ນໃນຊ່ວງນີ້, ກໍຄືຄລິບປາກະປ໋ອງທີ່ວ່າເຮັດມາຈາກປານິນໃນປະເທດໄທ ທີ່ວ່າກາຍເປັນກະແສ ກາຍເປັນຂ່າວໃຫຍ່ໂຕ ໃນຊ່ວງທີ່ຜ່ານມາ, ເຊິ່ງວ່າລ່າສຸດເຈົ້າໜ້າທີ່ ຫຼືວ່າທາງການຂອງໄທໄດ້ບຸກໄປກວດກາໂຮງງານປາກະປ໋ອງຍີ່ຫໍ້ດັ່ງກ່າວ, ພົບວ່ານຳໃຊ້ປານິນແທນປາແມັກຄາເຣວ ພ້ອມກັບຍຶດຂອງກາງຫຼາຍກວ່າ 13,000 ກະປ໋ອງ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໄທລັດອອນລາຍ. ຄະນະກຳມະການອາຫານ ແລະ ຢາຂອງປະເທດໄທ ປະສານງານກັບພະແນກສາທາລະນະສຸກຈັງຫວັດສະໝຸດສາຄອນ ເຂົ້າກວດກາໂຮງງານຜະລິດປາກະປ໋ອງທີ່ຜະລິດບໍ່ຕົງຕາມສະຫຼາກ, ພົບວ່ານຳໃຊ້ປາຊະນິດອື່ນແທນປາແມັກຄາເຣວ ເຊິ່ງວ່າໄດ້ຍຶດຂອງກາງຫຼາຍກວ່າ 13,000 ກະປ໋ອງ, ຊີ້ໃຫ້ເຫັນວ່າມີຄວາມຜິດ ແລະ ກໍມີໂທດຈຳຄຸກ ແລະ ກໍປັບໃໝພ້ອມ. ວັນທີ 5 ພຶດສະພາ 2026 ເພສັດຊະກອນຍິງ ສຸພັດຕາ ບຸນເສີມ ເລຂາທິການຄະນະກຳມະການອາຫານ ແລະ ຢາ ໄດ້ເປີດເຜີຍເຖິງກໍລະນີຄລິບວິດີໂອຈາກຜູ້ທີ່ວ່າໃຊ້ເຟສບຸກ ຕັ້ງຂໍ້ສັງເກດວ່າ ປາກະປ໋ອງທີ່ຊື້ມາມີລັກສະນະຜິດປົກກະຕິ, ບໍ່ກົງກັບສະຫຼາກທີ່ລະບຸໄວ້ເປັນປາແມັກຄາເຣວວ່າ. ເຖິງແມ່ນວ່າລ່າສຸດຜູ້ທີ່ວ່າໂພສຈະລຶບຄລິບອອກໄປແລ້ວ ເນື່ອງຈາກໄດ້ຮັບການຊົດເຊີຍຈາກບໍລິສັດ ແລະ ກໍມີການຮຽກຄືນສິນຄ້າແລ້ວ, ແຕ່ໃນນາມໜ່ວຍງານກຳກັບ ແລະ ກໍເບິ່ງແຍງ ສຳນັກງານຄະນະກຳມະການອາຫານ ແລະ ຢາ ຫຼືວ່າ ອຢ ຈຳເປັນຕ້ອງໄດ້ດຳເນີນການກວດກາໃຫ້ເຖິງທີ່ສຸດ ເພື່ອຄຸ້ມຄອງຜູ້ບໍລິໂພກ ແລະ ຮັກສາຄຸນນະພາບມາດຕະຖານ ລວມເຖິງຄວາມປອດໄພດ້ານອາຫານຂອງປະເທດ. ຈຶ່ງໄດ້ປະສານງານສຳນັກງານສາທາລະນະສຸກຈັງຫວັດ ຫຼືວ່າ ສສຈ ສະໝຸດສາຄອນ ເຂົ້າກວດກາບໍລິສັດຜະລິດປາກະປ໋ອງທີ່ວ່າຕັ້ງຢູ່ໃນຈັງຫວັດສະໝຸດສາຄອນ ເຊິ່ງເປັນສະຖານທີ່ຜະລິດປາກະປ໋ອງດັ່ງກ່າວ. ຈາກການກວດກາພົບວ່າ ສະຖານທີ່ຜະລິດບໍ່ຜ່ານເກນ ແລະ ວິທີການທີ່ດີໃນການຜະລິດອາຫານ ຫຼືວ່າມາດຕະຖານ GMP ແລະ ພົບຜະລິດຕະພັນສຳເລັດຮູບທີ່ນຳໃຊ້ປາຊະນິດອື່ນຕາມທີ່ເປັນຂ່າວ. ເຈົ້າໜ້າທີ່ຈຶ່ງໄດ້ສັ່ງໃຫ້ບໍລິສັດຮຽກຄືນສິນຄ້າທັງໝົດທີ່ອອກຈາກທ້ອງຕະຫຼາດ ແລະ ດຳເນີນການອາຍັດສິນຄ້າຜະລິດຕະພັນຍີ່ຫໍ້ດັ່ງກ່າວທີ່ກາຍເປັນຂ່າວ ແລະ ຍີ່ຫໍ້ອື່ນໆທີ່ພົບທັງໝົດທີ່ຢູ່ໃນສະຖານທີ່ຜະລິດຈຳນວນ 12,760 ກະປ໋ອງ ແລະ ກະທີ່ພົບຢູ່ໃນສະຖານທີ່ຈຳໜ່າຍຈຳນວນ 250 ກະປ໋ອງ, ພ້ອມທັງໄດ້ປະສານກົມປະມົງ ເພື່ອກວດກາ ແລະ ກະຢືນຢັນສາຍພັນປາທີ່ນຳໃຊ້ໃນການເຮັດປາກະປ໋ອງໃຫ້ຊັດເຈນອີກຄັ້ງໜຶ່ງ. ເລຂາທິການ ອຢ ໄດ້ເນັ້ນວ່າ ກໍລະນີການປ່ຽນວັດຖຸດິບເປັນປາຊະນິດອື່ນແທນປາແມັກຄາເຣວ ຕາມທີ່ໄດ້ຮັບອະນຸຍາດ ແລະ ສະແດງສະຫຼາກໃຫ້ຜູ້ບໍລິໂພກເຂົ້າໃຈວ່າ ປາກະປ໋ອງນັ້ນຜະລິດມາຈາກແມັກຄາເຣວ, ເຖິງວ່າປານັ້ນຈະເປັນປາທີ່ຮັບປະທານໄດ້ຢ່າງປອດໄພກໍຕາມ, ແຕ່ຖືວ່າເປັນການຫຼອກລວງຜູ້ບໍລິໂພກ ແລະ ກໍມີຄວາມຜິດຕາມພະລາຊະບັນຍັດອາຫານ ພ.ສ. 2522 ຖານຜະລິດອາຫານປອມ, ມີໂທດຈຳຄຸກຕັ້ງແຕ່ 6 ເດືອນ ຫາ 10 ປີ ແລະ ປັບໃໝຕັ້ງແຕ່ 5,000 ບາດ ຈົນຮອດ 100,000 ບາດ ແລະ ຖານຄວາມຜິດສະແດງສະຫຼາກບໍ່ຖືກຕ້ອງ ເຮັດໃຫ້ຜູ້ບໍລິໂພກເຂົ້າໃຈຜິດໃນເນື້ອໃນສຳຄັນ ແລະ ກໍມີໂທດປັບໃໝບໍ່ເກີນ 30,000 ບາດ. ຈຶ່ງຂໍເຕືອນຜູ້ຜະລິດທຸກລາຍດຳເນີນທຸລະກິດຢ່າງມີຈັນຍາບັນ. ການກະທຳດັ່ງກ່າວ ນອກຈາກຈະເປັນການຫຼອກລວງຜູ້ບໍລິໂພກແລ້ວ, ຍັງທຳລາຍຄວາມເຊື່ອໝັ້ນຂອງອຸດສາຫະກຳອາຫານໄທ. ຫາກກວດພົບການກະທຳຜິດ, ອຢ ຈະດຳເນີນຄະດີຕາມກົດໝາຍໃຫ້ເຖິງທີ່ສຸດເນາະ. ອັນນີ້ກໍຄືເນື້ອໃນຂອງຂ່າວຈາກໄທລັດອອນລາຍ, ເຊິ່ງວ່າກາຍເປັນປະເດັນ, ກາຍເປັນຂ່າວທີ່ໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍໃນປັດຈຸບັນ, ທັງຄົນໄທ ແລະ ຄົນລາວ. ຕອນນີ້ກາຍເປັນຂ່າວໃຫຍ່ໂຕເນາະ, ເຊິ່ງວ່າໃນປັດຈຸບັນກໍຄືປິດຂ່າວບໍ່ໄດ້ແລ້ວ, ເນື່ອງຈາກວ່າເຈົ້າຂອງບໍລິສັດກໍຄືມີການຮຽກເກັບສິນຄ້າຄືນ ແລ້ວກໍມີການຊົດເຊີຍຄ່າເສຍຫາຍທີ່ວ່າມັນເກີດຂຶ້ນ. ເຖິງຢ່າງນັ້ນກໍຕາມ, ຕອນນີ້ກໍປິດຂ່າວບໍ່ຢູ່, ເນື່ອງຈາກວ່າຂ່າວມັນໄດ້ໂດ່ງດັງໄປທົ່ວໂລກເນາະ, ເຊິ່ງວ່າສື່ທຸກສຳນັກໃນປະເທດໄທ, ທັງຂ່າວອອນລາຍ ແລະ ກໍໂທລະທັດ ໄດ້ປະໂຄມຂ່າວນີ້ຢ່າງຕໍ່ເນື່ອງ, ເຊິ່ງວ່າໄດ້ຮັບຄວາມສົນໃຈຈາກສັງຄົມຫຼາຍສົມຄວນ. ມັນເປັນເລື່ອງທີ່ບໍ່ໜ້າເກີດຂຶ້ນໄດ້, ແຕ່ວ່າມັນກໍເກີດຂຶ້ນແລ້ວ ແລ້ວກໍກາຍເປັນເລື່ອງແລ້ວໃນປັດຈຸບັນ, ເພາະວ່າມັນໄປເຖິງຫູ ອຢ. ສ່ວນໂຕເບິ່ງວ່າເຈົ້າຂອງແບຣນປາກະປ໋ອງເຂົາໃຫ້ຄວາມສຳຄັນກັບຜູ້ບໍລິໂພກໜ້ອຍເກີນໄປ, ເຂົາຄິດວ່າຍັດໆປາຫຍັງໃສ່ກໍໄດ້, ເຊິ່ງວ່າເອົາໄປແທນກັນ ຄົນກໍຄືຊິບໍ່ໄດ້ສົນໃຈຫຍັງດອກເນາະ, ແຖມເປັນປາທີ່ບໍ່ໄດ້ໃກ້ຄຽງກັນຈັກໜ້ອຍ, ຈາກປາທະເລກາຍເປັນປານ້ຳຈືດເນາະ, ກໍຄືເອົາມາແທນກໍເປັນປາທີ່ຫ່າງໄກກັນຫຼາຍເນາະ, ຈາກປາທະເລນ້ຳເລິກກາຍມາເປັນປານ້ຳຈືດ. ຕາມການວິເຄາະຂອງຊາວໄທຫຼາຍຄົນບອກວ່າ ປາດັ່ງກ່າວມີລັກສະນະຄ້າຍກັບປາໝໍ້ຄາງດຳ, ເຊິ່ງວ່າເປັນເອລຽນສະປີຊີ ທີ່ທາງການຂອງໄທພະຍາຍາມທີ່ຈະກຳຈັດຖິ້ມ, ແຖມເປັນປາທີ່ບໍ່ມີຄ່າ, ບໍ່ມີລາຄາ ແລະ ບໍ່ເປັນທີ່ຕ້ອງການບໍລິໂພກດ້ວຍຊ້ຳ. ສັງເກດຈາກເກັດ ແລະ ກະໜັງ ມັນກໍມີລັກສະນະຄ້າຍຄືກັບປາໝໍ້ຄາງດຳແທ້, ແຕ່ວ່າທາງເຈົ້າຂອງແບຣນໄດ້ອອກມາຕອບເຈົ້າ ຂອງຄລິບແລ້ວວ່າ ມັນບໍ່ແມ່ນປາແມັກຄາເຣວແທ້ ແຕ່ວ່າມັນເປັນປານິນ. ສາເຫດທີ່ວ່າເປັນແບບນັ້ນກໍຍ້ອນວ່າປາແມັກຄາເຣວທີ່ເປັນປາທະເລນ້ຳເລິກມີລາຄາທີ່ແພງຂຶ້ນ ແລະ ຂາດຕະຫຼາດ, ຈຶ່ງໄດ້ເອົາປານິນທີ່ເປັນປານ້ຳຈືດໃສ່ແທນ, ສົ່ງຜົນໃຫ້ສິນຄ້າດ້ານໃນບໍ່ຕົງກັບສະຫຼາກທີ່ລະບຸໄວ້ດ້ານນອກ. ທາງດ້ານນອກລະບຸວ່າເຮັດມາຈາກປາແມັກຄາເຣວ, ແຕ່ວ່າຕົວຈິງເຮັດມາຈາກປານິນ. ສົ່ງຜົນໃຫ້ຕອນນີ້ ອຢ ຂອງໄທຕ້ອງໄດ້ລົງກວດກາສະຖານທີ່ຜະລິດ ແລະ ກະທຳການຍຶດຂອງກາງທີ່ຜະລິດເອົາໄວ້ເພື່ອກວດສອບ, ອາດຈະມີການດຳເນີນການກັບເຈົ້າຂອງແບຣນ ເນື່ອງຈາກວ່າຜະລິດສິນຄ້າບໍ່ຕົງກັບສະຫຼາກ ແລະ ກໍເປັນການຫຼອກລວງຜູ້ບໍລິໂພກນັ້ນເອງ. ອັນນີ້ຄືສິ່ງທີ່ມັນເກີດຂຶ້ນ, ຫຼາຍຄົນອາດຈະໄດ້ເຫັນລະເນາະ, ກໍຄືຄລິບນີ້ຄ່ອນຂ້າງດັງ, ດັງແຮງ, ດັງມາຮອດລາວເຮົາເນາະ, ແລ້ວກະໄດ້ຮັບຄວາມສົນໃຈ, ບ້ານເຮົາກະຖືວ່າຕື່ນໂຕພໍສົມຄວນເນາະ. ເຮົາກະບໍ່ຮູ້ຄືກັນວ່າເປັນແບຣນໃດ, ຄັນວ່າຮູ້ວ່າເປັນແບຣນໃດ ເຮົາກະຈະລອງໄປຊື້ມາແກະລອງເບິ່ງວ່າຢູ່ບ້ານເຮົາກໍມີຂາຍຫຼືບໍ່, ເພາະວ່າປາກະປ໋ອງສ່ວນໃຫຍ່ທີ່ຂາຍໃນບ້ານເຮົາ ກໍຄືນຳເຂົ້າຈາກປະເທດໄທເປັນຫຼັກຢູ່ແລ້ວ. ບັດນີ້ເຮົາມາຮູ້ຈັກ ແລະ ກະຈຳແນກນຳກັນເນາະ ເລື່ອງຂອງປາແມັກຄາເຣວ ແລະ ກະປາທີ່ເປັນປານິນ ຫຼືວ່າປາໝໍ້ຄາງດຳກໍຕາມ ທີ່ວ່າເຂົາເຈົ້າໃຊ້ເນາະ, ຄືປາແມັກຄາເຣວທີ່ວ່າເປັນຕົ້ນຕຳລັບສຳລັບເຮັດປາກະປ໋ອງນີ້ ມັນມີລັກສະນະແນວໃດ? ດຽວເຮົາມາເບິ່ງນຳກັນ. ຄືປາແມັກຄາເຣວບໍ່ແມ່ນປາທູ, ແຕ່ວ່າມີລັກສະນະຄ້າຍກັນພໍສົມຄວນ, ລວມທັງລັກສະນະພາຍນອກ ແລະ ກະເນື້ອດ້ານໃນ, ເພາະວ່າພວກມັນຈັດຢູ່ໃນຕະກຸນດຽວກັນ ຫຼືວ່າສະປີຊີດຽວກັນ. ປາແມັກຄາເຣວ ອີກຊື່ໜຶ່ງທີ່ຄົນນິຍົມເອີ້ນກໍຄືປາຊາບະ, ຄວາມຈິງແລ້ວມັນແມ່ນປາຊະນິດດຽວກັນ, ເປັນປາທະເລນ້ຳເລິກ ອາໄສຢູ່ ແລະ ກະຫາກິນແບບເປັນຝູງໃຫຍ່, ລັກສະນະໂຕລຽວຍາວກວ່າປາທູ, ຕາເປັນວົງມົນ, ເປັນຕາໃຫຍ່, ບໍລິເວນລຳໂຕເຄິ່ງໜຶ່ງດ້ານເທິງມີລັກສະນະກໍຄືເປັນລາຍສີດຳກັບພື້ນສີຂາວ, ບາງທີກໍປົນສີຟ້າ ແລະ ບາງທີກໍປົນສີເຫຼືອງ, ສ່ວນພື້ນທ້ອງຈະເປັນສີຂາວ, ມີເກັດຂະໜາດນ້ອຍ, ຖ້າບໍ່ສັງເກດດີໆ ລັກສະນະຄ້າຍກັບປານັງ ກໍຄືບໍ່ແມ່ນປາເກັດ. ໃນອຸດສາຫະກຳອາຫານນິຍົມກັນຜະລິດເປັນປາກະປ໋ອງ ເນື່ອງຈາກວ່າເປັນປາທີ່ມີກິ່ນທີ່ມີເອກະລັກສະເພາະຕົວ, ເນື້ອບໍ່ເປື່ອຍງ່າຍເວລາຢູ່ໃນຊອດໝາກເລັ່ນໃນການບັນຈຸກະປ໋ອງນານໆ. ແຖມກ້າງຂອງປາແມັກຄາເຣວກໍຍັງເປື່ອຍງ່າຍ ແລະ ກະມັນບໍ່ເປັນອຸປະສັກໃນການຮັບປະທານ, ກໍຄືເວລາໄປອົບ ຫຼືວ່າໄປໜຶ້ງໃນໝໍ້ແຮງດັນ ມັນກະຈະເປື່ອຍງ່າຍສຳລັບກ້າງຂອງປາແມັກຄາເຣວ, ສະນັ້ນຈຶ່ງເໝາະກັບການເຮັດປາກະປ໋ອງ. ນອກຈາກນັ້ນກໍຕາມ, ເຮົາມາຈັບຕາເບິ່ງຄະດີນີ້ນຳກັນ, ກຳລັງມາແຮງໃນສື່ຂອງໄທ, ເສຍດາຍຍັງບໍ່ທັນຮູ້ຍີ່ຫໍ້, ມີຂາຍໃນລາວຫຼືບໍ່ ອັນນີ້ກໍບໍ່ຮູ້ຄືກັນ, ຖ້າວ່າມີກໍຈະໄປຊື້ມາລອງເບິ່ງເນາະ. ຖ້າວ່າມີຄວາມຄືບໜ້າກ່ຽວກັບຄະດີດັ່ງກ່າວ ຫຼືວ່າເລື່ອງນີ້ ເຮົາກໍຈະມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ, ແລະກະຫຼາຍຄົນກໍຈົ່ງມີສະຕິເນາະ ເວລາໄປຊື້ສິນຄ້າແຕ່ລະຢ່າງ, ຄັນເປັນໄປໄດ້ແທ້ໆ ກໍໃຫ້ຊື້ແບຣນທີ່ວ່າເຂົາເຈົ້າໄດ້ມາດຕະຖານ, ເຖິງມັນຈະແພງແດ່ໜ້ອຍໜຶ່ງ ແຕ່ວ່າມັນກໍເປັນຂອງແທ້ ແລະກະມີຄວາມປອດໄພສູງກວ່າເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.